ນຫຼາຍຄົນນັ້ນຖາມຫາບ່າວວົງວ່າ ບ່າວວົງໄປໃສຄືບໍ່ຂຶ້ນໄປຫຼິ້ນນຳແມ່ໃຫຍ່ອຳມາລາແດ່. ໂອ້ ພີ່ນ້ອງ ຊ່ວງນີ້ບ່າວວົງຄາປູກມັນ ລົງມາປູກມັນຢູ່ທ່າປາງທອງ. ຫຼັງຈາກເຊົາເຮັດຕູ້ແລ້ວຢູ່ສອງຄອນ ກໍເລີຍລົງມາປູກມັນຊ່ອຍພໍ່ກັບແມ່ຢູ່ທ່າປາງທອງ. ເອົາລະ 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 ກະສະບາຍດີຈ້າ ສະບາຍດີພີ່ນ້ອງຈ້າ. ຫຼາຍຄົນກໍທັກທາງມາທາງຫຼັງບ້ານນະຈ້າ ວ່າຖາມເຖິງບ່າວວົງ. ແມ່ນ ລະຫວ່າງອຳມາລາກັບບ່າວວົງ ກໍຢ່າງທີ່ວ່າກັນມານີ້ແຫຼະພີ່ນ້ອງ ເປັນໄດ້ທຸກຢ່າງ ແຕ່ນອກຈາກແຟນ ເພິ່ນກໍວ່າ ແມ່ນ ຄົບເປັນໝູ່ເປັນພວກກັນດີສຸດແລ້ວພີ່ນ້ອງເອີຍ. ຢ່າມາຈັບຄູ່ຈິ້ນໃຫ້ນາງເປັນນັ້ນເປັນນີ້ກັນດອກ ຖ້າເປັນໄປໄດ້ມັນກໍດີນະ ມັນກໍດີ ດີອະໄລ ດີ ດີ. ຫຼາຍຄົນເຫັນນາງມີຟົງມີແຟນ ແລ້ວກະຫຼາຍຄົນກໍຢາກໄດ້ນຳຫັ້ນເດ ມັນດີຕົງນີ້. ຫຼາຍຄົນທັກຖາມເຂົ້າມາຫຼັງບ້ານເນາະວ່າ ຢາກຮູ້ວ່າວົງເຮັດຫຍັງຢູ່ບ້ານ ທຳອະໄລບ້າງ. ແມ່ນ ເພິ່ນກະຮຽນຈົບມາເນາະ ເພິ່ນຈົບມາແລ້ວ ແລ້ວເພິ່ນກໍບໍ່ໄດ້ມີວຽກເຮັດ ບໍ່ໄດ້ມີງານເຮັດ ບໍ່ໄດ້ມີງານຮອງຮັບຄືຢູ່ໄທນະຄະ. ມີ ແຕ່ວ່າເຮົາກໍເຮັດສ່ຳໄດ້ບໍ່ສ່ຳໃດ. ຈິງໆແລ້ວເຂົາເຮັດ ສ່ວນມາກເຂົາໄປໄທເບິດພີ່ນ້ອງ ໄວລຸ້ນສະໄໝນີ້ ງານຢູ່ໄທໂອເຄ ເງິນເດືອນໂອເຄກວ່າ. ແຕ່ອາດຊິເປັນ ເພິ່ນມາລອບເດີ ເພິ່ນມາວັນເກີດນາງນີ້ ວັນເກີດນາງນີ້ໃກ້ຊິຮອດແລ້ວ ວັນທີ 4 ເດືອນ 5 ນີ້ພີ່ນ້ອງ ເດືອນໜ້າ ກໍເພິ່ນຊິມາຢູ່ ເພິ່ນວ່າ ເພິ່ນກໍພ້ອມກັບຂ່າວດີນຳນີ້ແຫຼະ ຂ່າວດີນຳ ຫຼືວ່າຈະເປັນຂ່າວຮ້າຍສຳລັບສັນວະ ມັນຍັງໄງກັນແນ່? ເພິ່ນມາ ຂ້ອຍຈະບອກອີກເທື່ອໜຶ່ງເດີຈ້າ ນາງຍັງບໍ່ບອກຕອນນີ້ວ່າຂ່າວດີອີ່ຫຍັງ ຂ່າວດີອີ່ຫຍັງຈາກບ່າວວົງ. ຕົກລົງມຶງຊິເວົ້າ ບໍ່ເວົ້າອີ່ຫຍັງມາລານີ້ ວ່າອີ່ຫຍັງນີ້? ຫຼາຍຄົນທັກທາງມາວ່າ ບ່າວວົງເຮັດຫຍັງຢູ່ບ້ານເນາະ ເພິ່ນແມ່ນ ເພິ່ນກໍເຮັດຕູ້ເຟີນິເຈີຫັ້ນແຫຼະພີ່ນ້ອງ ແລ້ວເພິ່ນກໍເຮັດເຟີນິເຈີ ແລ້ວກໍຊ່ວງນີ້ກໍປູກມັນ ສຽບມັນ ແລ້ວເພິ່ນກໍລົງທ່າປາງທອງ ລົງໄປສຽບມັນຊ່ອຍພໍ່ກັບແມ່ເພິ່ນ. ຫຼາຍໆຄົນກໍອາດຊິຢາກເຫັນບັນຍາກາດວ່າທາງບ້ານເພິ່ນແນວໃດ. ທາງບ້ານເພິ່ນກໍປູກມັນ ປູກຫຍັງນີ້ແຫຼະພີ່ນ້ອງ ປູກມັນ ປູກອ້ອຍ ກໍມີຫຼາຍຢ່າງຫຼາຍແນວເຮັດ ກວ່າທາງບ້ານນາງເດ້ ທາງບ້ານນາງຍັງບໍ່ໄດ້ມີການປູກໝອກປູກມັນ ກໍມີສ່ວນໜ້ອຍ ເປັນບາງຄົນ. ກໍເລີຍໃຫ້ເພິ່ນນະຖ່າຍບັນຍາກາດທາງບ້ານເພິ່ນນັ້ນສົ່ງມາໃຫ້ແດ່ ຊິອັບເດດລົງຊ່ອງ ອັບເດດລົງຊ່ອງໃຫ້ FC ເຫັນວ່າເພິ່ນເຮັດຫຍັງ ອີ່ຫຍັງແນ່ ແທ້ຈິງບໍ່ ອີ່ຫຍັງປະມານນີ້ຈ້າ ຊັດເຈນໄໝ? ຊັດເຈນຈ້າ ຊັດເຈນ. ກໍຮູ້ຈັກເພິ່ນມາ ກໍມັນບໍ່ແມ່ນວ່າແຄ່ມື້ສອງມື້ ກໍດົນພໍສົມຄວນຢູ່ພີ່ນ້ອງ ດົນພໍສົມຄວນຢູ່ ກໍໄປມາຫາກັນ ກິນຫຼິ້ນກັນຢູ່ ນານໆເທື່ອ ເພາະວ່າການພັກ ເຮົາຢູ່ຄົນລະໝູ່ບ້ານ ຢູ່ຄົນລະເມືອງ ຊິວ່າລະກະ ຢູ່ຄົນລະເມືອງ ຢູ່ຄົນລະອຳເພີເດ້ພີ່ນ້ອງ ມັນກໍໄປຫາມາຫາກັນ ມັນຄ່ອນຂ້າງຈະຍາກ ການສັນຈອນມັນກໍຍາກແດ່ ຍາກ ເພິ່ນວ່າບໍ່ຍາກດອກ ທາງໄປບ້ານເພິ່ນມັນເປັນທາງດິນດຳ ມັນເປັນທາງລາດຢາງ ແຕ່ວ່າທາງຈາກປາກຊ່ອງລົງມາບ້ານນາງ ເພິ່ນວ່າ ໂອ້ຍ ຍອມ ຍອມ ຍອມ. ກໍຍັງວ່າບ້ານນາງແພ້ແຕ່ທາງເຂົ້າ. ເວົ້າຫຼາຍໃຫຍ່ຫ່າງຈ້າ ໄປເບິ່ງບັນຍາກາດທາງບ້ານເພິ່ນ ເພິ່ນໄປສຽບມັນ ທາງບ້ານເພິ່ນສຽບມັນ ເພິ່ນກໍລ້ຽງໝູນຳແດ່ລະ ລ້ຽງໝູ ລ້ຽງໝູຂຸນ ໝູກໍບໍ່ເປັນກຳໄລກໍເລີຍດອກ. ເວົ້າຫຼາຍໃຫຍ່ຫ່າງ ກັບໄປກັບມາຢູ່ອີ່ນີ້ປອບອັນນີ້. ສະບາຍດີພີ່ນ້ອງ ສະບາຍດີ FC ແມ່ໃຫຍ່ອຳມາລາເບິດສູ່ຄູ່ສູ່ຄົນ. ເຫັນຫຼາຍຄົນນັ້ນຖາມຫາບ່າວວົງວ່າ ບ່າວວົງໄປໃສຄືບໍ່ຂຶ້ນໄປຫຼິ້ນນຳແມ່ໃຫຍ່ອຳມາລາແດ່. ໂອ້ ພີ່ນ້ອງ ຊ່ວງນີ້ບ່າວວົງຄາປູກມັນ ລົງມາປູກມັນຢູ່ທ່າປາງທອງ. ຫຼັງຈາກເຊົາເຮັດຕູ້ແລ້ວຢູ່ສອງຄອນ ກໍເລີຍລົງມາປູກມັນ ຊ່ອຍພໍ່ກັບແມ່ຢູ່ອັນທ່າປາງທອງ ເພາະວ່າຊ່ວງນີ້ຝົນກໍເລີ່ມຕົກແລ້ວພີ່ນ້ອງ ກະໄດ້ເວລາປູກມັນລະ ເພາະວ່າຊ່ວງນີ້ກະດິນມັນກະເລີ່ມຊຸ່ມແລ້ວເນາະ. ນີ້ ມື້ນີ້ບ່າວວົງອັນປູກມັນຜູ້ດຽວ ເພາະວ່າພໍ່ກັບແມ່ເພິ່ນພານ້ອງຊາຍໄປໂຮງໝໍ ນ້ອງຊາຍໄຂ້ຫຼາຍວັນແລ້ວຍັງບໍ່ເຊົາເລີຍ ກໍເລີຍອັນພາໄປກວດຢູ່ໂຮງໝໍ. ອັນນີ້ຈະເປັນລຳມັນທີ່ເຮົາຈະປູກ ແຕ່ວ່າມັນຄືຄົດແທ້ວ່າ ໄດ້ຢູ່ບໍ່ນີ້ນະ. ໂອ້ຍ ຢ່າມັນ ຄລິບນີ້ເປັນຄລິບແລກທີ່ອັນບ່າວວົງຖ່າຍ ເພາະວ່າບໍ່ເຄີຍອັນຖ່າຍຄລິບຈັກເທື່ອແໝ ເພາະວ່າເຈ້ອັນອຳມາລາເພິ່ນໃຫ້ອັນຖ່າຍແລ້ວສົ່ງໃຫ້ເພິ່ນ ກໍເລີຍລອງຖ່າຍເບິ່ງ ກໍບໍ່ເຄີຍອັນຖ່າຍຄລິບດອກພີ່ນ້ອງ ເທື່ອແລກ ຄັ້ງແລກໃນການຖ່າຍຄລິບ ກໍຢາກຊິເຂີນໆແດ່ພີ່ນ້ອງ. ອັນນີ້ຈະເປັນລຳມັນ ເຮົາຕ້ອງປິ່ນຕາມັນຂຶ້ນແມ່ນບໍ່? ອັນນີ້ກະບໍ່ຄ່ອຍແນ່ໃຈ ເພາະວ່າບໍ່ຄ່ອຍໄດ້ປູກມັນພີ່ນ້ອງ. ບໍ່ຮູ້ວ່າຫ່າງຫຼືຖີ່. ບ່າວວົງກໍບໍ່ຄ່ອຍໄດ້ລົງມາປູກດອກ ເພາະວ່າບ່າວວົງກໍເຮັດວຽກຢູ່ອັນສອງຄອນ ກ່ອນໜ້ານີ້ກໍຂຶ້ນໄປຮຽນຢູ່ອັນໃນເມືອງ ຢູ່ສະຫວັນນະເຂດພີ່ນ້ອງ ຮຽນ 4 ປີ ຈົບມາກໍປູກມັນ. ອັນນີ້ຊິເປັນຢູ່ບໍ່ວະ? ໄດ້ຢູ່ບໍ່ວະ? ຮະ ຢ່າມັນ ປູກໄປເລີຍ. ສວນມັນກໍບໍ່ກວ້າງດອກພີ່ນ້ອງ ພີ່ນ້ອງ ນີ້ປະມານນີ້ ບໍ່ກວ້າງບໍ່ຫຼາຍ ປະມານຈັກເຮັກຕາວະ? ອັນນີ້ບໍ່ຮູ້ຄືກັນພີ່ນ້ອງ ບໍ່ກວ້າງປານໃດ. ເຮັດເພາະບໍ່ໃຫ້ອັນໂຕເອງວ່າງແໝ ໄຄກວ່າບໍ່ມີແນວເຮັດ. ຊ່ວງນີ້ກໍເຂົ້າລະດູຝົນລະ ຊິໄປຂາຍເຄື່ອງກໍຍາກແໝ. ສ່ວນໂຕນີ້ຈະເປັນທ່ອນອັນມັນທີ່ອັນແມ່ບ່າວວົງອັນແຊ່ນ້ຳຢາໄວ້ພີ່ນ້ອງ. ເຮົາຕ້ອງແຊ່ນ້ຳຢາໄວ້ອັນຄືນໜຶ່ງກ່ອນເອົາໄປປູກ ເພື່ອອັນບໍ່ໃຫ້ອັນລຳມັນຂອງເຮົານະມັນແຫ້ງພີ່ນ້ອງ. ຖ້າວ່າລຳມັນແຫ້ງມັນຈະປູກບໍ່ເປັນ ມັນຈະຕາຍເນາະ. ໂອເຄ ດຽວໄປປູກກ່ອນພີ່ນ້ອງ. ຕອນນີ້ກໍເວລາປະມານອັນ 4 ໂມງປາຍໆແລ້ວພີ່ນ້ອງ. ຮູ້ສຶກວ່າຄ່ຳໄວຂະໜາດ. ຍັງບໍ່ຫຼາຍ ຍັງອັນໜ້ອຍໜຶ່ງ ມື້ອື່ນໜ້າຈະແລ້ວ. ມື້ອື່ນຫຼາຍຄົນມາປູກຊ່ອຍກັນ. ປີກາຍນີ້ໄດ້ປະມານ 10 ປາຍລ້ານແຫຼະພີ່ນ້ອງ 14 15 ລ້ານ ປະມານ 20,000 ນີ້ລະ 20,000 ບາດ ກະບໍ່ຫຼາຍເດ້ພີ່ນ້ອງ. ນີ້ ແລ້ວກະຢູ່ຫັ້ນ ກະພໍໄດ້ອັນຊື້ໝາກພິກແປ້ງນົວ ຄືວ່າຫັ້ນລະພີ່ນ້ອງ. ຄັນວ່າບໍ່ເຮັດກະບໍ່ມີແນວເຮັດແໝ ຢູ່ບ້ານເຮົາ. ໄຄກວ່ານັ່ງລ້າໆ. ອາດຈະລາຍຕາແດ່ເດີພີ່ນ້ອງ ບໍ່ມີມືກ້ອງນີ້. ຄ່ຳມາແລງມາ ສຽງກົບສຽງຂຽດກໍຮ້ອງສະໜັ່ນຢູ່. ສຽງກົບ ສຽງຂຽດ ສຽງນົກ. ແຕ່ວ່າ ບ່າວວົງບໍ່ຮູ້ຄືກັນວ່າມັນຫ່າງຫຼືມັນຖີ່ພີ່ນ້ອງ. ນີ້ ແຕ່ວ່າເຂົາອີ່ແມ່ປູກຄືຖີ່ ແຕ່ວ່າເຮົາປູກຄືຫ່າງ. ຊ່ວງນີ້ກະຢູ່ໄຮ່ຢູ່ສວນຢູ່ນາ ບໍ່ຄ່ອຍໄດ້ໄປໃສພີ່ນ້ອງ. ອຳມາລາກະແຊັດມາຫາບ່າວວົງຢູ່ ໃຫ້ໄປອັນວັນເກີດເພິ່ນວັນທີ 4 ນີ້ ກໍເລີຍເວົ້າຫຍອກເພິ່ນວ່າຊິໄປຕັ້ງແຕ່ວັນທີ 1 ເພິ່ນກໍຫົວຂວັນຢູ່. ເວລາຕອນນີ້ກໍປະມານ 5 ໂມງ 3 ນາທີພີ່ນ້ອງ. ດຽວຍ່າງໄປເອົາງົວກ່ອນ ງົວຂ້າມໄປກິນຫຍ້າຢູ່ຟາກຫ້ວຍເບິ່ງນັ້ນ. ນີ້ຄືສວນມັນບ່າວວົງ ອັນກໍເປັນຖຽງນາ. ຢູ່ໃສວະ? ລົງທາງໃດວະ? ເອົ້າ ບໍ່ມີທາງລົງ. ມາແມ່ ຄ່ຳແລ້ວ ມາ ມາ. ເຫັນແລ້ວພີ່ນ້ອງ. ເອົາ ໄປກັບຄືນອີກຫຍັງລະບາດນີ້. ມາລະແມ່. ມາຄືກັບຄືນວະ. ບັນຍາກາດທາງບ້ານເພິ່ນເນາະ ເພິ່ນກໍປູກມັນຕາມທີ່ເຫັນນັ້ນລະຈ້າ. ເພິ່ນກໍບໍ່ແມ່ນຢູທູບເບີເດ້ພີ່ນ້ອງ. ຖ້າເພິ່ນ ຈັ່ງໃດກໍ ຖ້າຜິດພາດປະການໃດ ທັງວາຈາ ແລະ ກໍການກະທຳ ຂໍໂທດຂໍອະໄພຫຼາຍຄົນເດີຈ້າເດີເນາະ. ອັນນີ້ກໍອັບເດດທາງບ້ານເພິ່ນໃຫ້ພີ່ນ້ອງເບິ່ງເນາະຈ້າເນາະ. ດຽວຈະໃຫ້ພີ່ນ້ອງຖ້າເປີດວັບລະໄດ້ເລີຍ. ຕອນນີ້ເພິ່ນກໍໂສດນະ ໂສດ ແຕ່ເພິ່ນກໍອາດຊິມີຜູ້ສາວຢູ່ແນ່ລະ ມີຜູ້ສາວຂອງເພິ່ນຢູ່ ເພາະວ່າຕອນມາກໍບອກ ນາງກໍບອກກັບເພິ່ນຢູ່ ເອີ ເອີຍ ຖ້າເທີມາແລ້ວກໍບອກທາງພຸ້ນທາງພີ້ໃຫ້ເຂົ້າໃຈເດີ ວ່າມາທາງນີ້ແນວໃດ ອີ່ຫຍັງຈັ່ງໃດ. ຕາມນັ້ນຈ້າ. ຖ້າເບິ່ງບັດເພິ່ນມື້ມາວັນເກີດນາງພີ່ນ້ອງ ຊິມີເລື່ອງໃດເລື່ອງໜຶ່ງບອກພີ່ນ້ອງ ບອກພີ່ນ້ອງ. ຖ້າຟັງຄຳ ພີ່ນ້ອງຈ້າ ສຳລັບຊ່ຳນີ້ລະ ນອນພັກຜ່ອນກ່ອນ ກິນອື່ມປວດກະດູກກະແລ້ວ ປວດລຸກກໍບໍ່ຢາກໄດ້ ປວດໄປເບິດ ແຂ້ງຂາບໍ່ມີເຫື່ອມີແຮງ ເຮົາຊິເວົ້າ. Good night ນອນຫຼັບຝັນດີທຸກທ່ານນະຄະ ສະບາຍດີ.